ຫຼັງນີ້ກໍຢູ່ຊື່ໆ ສະແດງວ່ານົກຍັງບໍ່ທັນມີພີ່ນ້ອງເອີຍ. ບໍ່ຊັ້ນແຕ່ລະປີບ່ອນນີ້ບ່າວຈັນມັກຕໍ່ກໍໄດ້ຢູ່ເດ້. ຫຼັງນີ້ກໍບໍ່ລັນ ຫຼັງນີ້ກໍບໍ່ຕິດ ຫຼັງແຈເພິ່ນກໍບໍ່ຕິດ ນີ້ເນາະ. ເອົາພີ່ນ້ອງ ໄປມາເດີນທາງອອກໄປດັກນົກຊົມເດີ ມັນເຂົ້າລະດູການຕໍ່ນົກແລ້ວເດີພີ່ນ້ອງ. ກຳລັງຂີ່ລົດອອກມາພີ່ນ້ອງ. ປ່າຢາກຮົກເນາະ ຝົນຕົກໄດ໋ພີ່ນ້ອງ. ນີ້ນົກກົດ ໂອ້ໂທ້ ນົກກົດ ເຫັນບໍ່? ນົກກົດບິນຂ້າມໜ້າ ບິນຂ້າມຕໍ່ໜ້າຕໍ່ຕາເລີຍ. ຄັບ ທັກທາຍສະບາຍດີພີ່ນ້ອງ ສະບາຍດີຕອນແລງ ສະບາຍດີຕອນແລງພີ່ນ້ອງ. ດຽວນີ້ອອກມາ ມາຫານົກ ດັກນົກຊົມພີ່ນ້ອງເອີຍ. ຊ່ວງນີ້ກໍຝົນກໍຕົກຢູ່ນີ້ ລຳໂພງເຄື່ອງສຽງມາຄືເກົ່າ ແຕ່ວ່າຈຸດນີ້ບ່າວຈັນບໍ່ມາດົນແລ້ວ ປະມານເດືອນປາຍ 2 ເດືອນກວ່າໆແລ້ວພີ່ນ້ອງເອີຍ. ຕອນນັ້ນມາຕໍ່ນົກຫວັກຫັ້ນເດ້ ນົກຫວັກກໍມາຢູ່ເດ້ ແຕ່ວ່າມາກໍບ່າວຈັນບໍ່ມີຊິງມີຫຍັງຫັ້ນນະ ປະມານນີ້ແຫຼະ. ມື້ນີ້ຈະໄປລອງເບິ່ງຢູ່ບ່ອນນີ້ເນາະ ມັນປ່າມັນເປັນແນວໃດ ໄປລໍຕິດຕາມຮັບຊົມນຳກັນເລີຍ. ນີ້ ປ່າກຳລັງຂຽວໆແບບນີ້ນີ້ ຊິມີບໍ່? ປະມານເດືອນນີ້ ແຕ່ກີ້ນີ້ມາຕໍ່ນົກອັນນ່າ ມາໃສ່ໜ່ອງຫິ້ວລອງໃນແຖວນີ້ກໍໝານດີກວ່າພີ່ນ້ອງ ມີຫຼາຍ ໄດ້ກິນຢູ່. ແຕ່ຕອນນີ້ນີ້ ມາລຸ້ນເບິ່ງນຳກັນວ່າຊິໝານບໍ່ ໄປເບິ່ງນຳກັນເນາະພີ່ນ້ອງເນາະ. ຍ່າງເຂົ້າມາ ເຫັນບໍ່? ນີ້ ນີ້ ໂອ້ ບ່ອນນີ້ນີ້ ມັນຢາກແປນຢູ່ເດ້ພີ່ນ້ອງ ເຫັນບໍ່? ນີ້ ແຖວນີ້ນະ ນີ້ ປ່າຜັກຕົບນີ້ນະ ມີນົກຫວັກນະພີ່ນ້ອງ ນົກຫວັກມັນຈະຢູ່ແຖວນີ້ແຫຼະພີ່ນ້ອງເອີຍເນາະ. ແຕ່ກີ້ບ່າວຈັນເຄີຍຫາປາແຖວນີ້ແຫຼະ ແຕ່ວ່ານ້ຳມັນແຫ້ງໝົດແລ້ວດຽວນີ້ນີ້ ຝົນຕົກປະມານຕື່ມອີກມື້ໜຶ່ງແມ່ນມາຄືເກົ່າ ມາຫາກິນແຖວນີ້. ໄປ ໄປເບິ່ງບ່ອນຕໍ່ນົກຂຸມກ່ອນພີ່ນ້ອງ. ໂອ້ ມົດກັດຂາພີ່ນ້ອງເອີຍ. ໂອ້ ມົດຫຼາຍ ໄປເບິ່ງກ່ອນ ມີບ່ອນຕໍ່ບໍ່? ເລີ່ມເປີດເຄື່ອງສຽງກັນເລີຍ ເຄື່ອງສຽງເຮົາຈະຕັ້ງຢູ່ນີ້ ເຄື່ອງສຽງນະ ຕັ້ງນີ້ແຫຼະ. ນີ້ ເອົາຫຍ້າມາປົກໜ້ອຍໜຶ່ງກ່ອນເນາະ ເພື່ອປ້ອງກັນບໍ່ໃຫ້ນົກຂຸມເຫັນນະ. ຈັກຈະມີບໍ່ມີກໍບໍ່ຮູ້ລະພີ່ນ້ອງເອີຍ. ນີ້ ປົກປະມານນີ້ໄດ້ລະ. ໜຶ່ງ ສອງ ສາມ ສີ່ ນີ້ ແລ້ວໃສ່ນີ້ເນາະ. ຫຼັງນີ້ກໍຢູ່ຊື່ໆ ສະແດງວ່ານົກຍັງບໍ່ທັນມີພີ່ນ້ອງເອີຍ. ບໍ່ຊັ້ນແຕ່ລະປີບ່ອນນີ້ບ່າວຈັນມັກຕໍ່ກໍໄດ້ຢູ່ເດ້. ຫຼັງນີ້ກໍບໍ່ລັນ ຫຼັງນີ້ກໍບໍ່ຕິດ ຫຼັງແຈເພິ່ນກໍບໍ່ຕິດ ນີ້ເນາະ ຄືເກົ່າ ບໍ່ລັນພີ່ນ້ອງ. ເອົາ ເຮັດຈັ່ງໃດ ຢູ່ຄືເກົ່າໝົດ ນັ້ນ ນັ້ນລະ ຕາເວັນກໍພໍດີ ແລງໆແດ່ ຄ່ຳລະພີ່ນ້ອງ. ບໍ່ໝານ ບໍ່ໝານພີ່ນ້ອງ ບໍ່ໝານອີກແລ້ວ. ໄປ ພົບກັນຄລິບຕໍ່ໄປພີ່ນ້ອງ. ກໍບໍ່ເປັນຫຍັງພີ່ນ້ອງເອີຍ ຫາກິນບໍ່ໝານກໍບໍ່ເປັນຫຍັງ. ມື້ທີ່ວ່າຊ່ວງນີ້ຫຍ້າກຳລັງປຸງຂຶ້ນນີ້ ຫຍ້າກຳລັງປຸງກຳລັງອອກ ມັນຍັງບໍ່ທັນຊ່ວງ ໃຫ້ມັນຫຍ້າ ປ່າຫຍ້ານີ້ຮົກຂຶ້ນມາໜ້ອຍໜຶ່ງນີ້ ພໍດີພີ່ນ້ອງເນາະ. ມັນບໍ່ເຂົ້າພີ່ນ້ອງ ເປັນຫຍັງ ບາຍ.